ໃນວັນທີ 25 ກັນຍາ 2025 ທີ່ກົມສື່ມວນຊົນ, ກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມກະກຽມຄວາມພ້ອມຮັບໃຊ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ເຊິ່ງຈະຈັດຂຶ້ນໃນທ້າຍປີ 2025 ເປັນປະທານໂດຍ ພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ຫົວໜ້າອະນຸກຳມະການບໍລິຫານຮັບໃຊ້ ແລະ ນັກຂ່າວ ກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ຄະນະອະນຸກຳມະການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ພັນໂທ ສຸດຕາ ວົງຊົມພູ ຫົວໜ້າພະແນກບໍລິຫານຄົ້ນຄວ້າສັງລວມ ກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ, ຄູຝຶກ, ນັກກິລາ ແລະ ອະນຸກຳມະການຝ່າຍຕ່າງໆ ຂອງກະຊວງປ້ອງກັນຄວາມສະຫງົບ ເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ປີ 2025. ໃນນີ້ມີອະນຸກຳມະການບໍລິຫານຮັບໃຊ້ ແລະ ນັກຂ່າວ, ຜ່ານຂໍ້ຕົກລົງເພີ່ມຂອງອະນຸກຳມະການບໍລິຫານຮັບໃຊ້ ແລະ ນັກຂ່າວ ວ່າດ້ວຍການແຕ່ງຕັ້ງນັກຂ່າວ ແລະ ທີມແພດ ເພື່ອເຮັດໃຫ້ການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ມີຜົນສຳເລັດ, ໂດຍສະເພາະແມ່ນການເຄື່ອນໄຫວເກັບກຳ ແລະ ລາຍງານຂ່າວກິລາປະເພດຕ່າງໆ ແລະ ການຮັກສາປິ່ນປົວສຸຂະພາບຂອງຄູຝຶກ ແລະ ນັກກິລາປ້ອງກັນຄວາມສະຫງົບ ທີ່ເຂົ້າຮ່ວມແຂ່ງຂັນງານກິລາຄັ້ງນີ້ ໃຫ້ມີສຸຂະພາບແຂງແຮງ ແລະ ສາມາດເຮັດລ່ອນໜ້າທີ່ຂອງຕົນເອງຢ່າງຈົບງາມ. ໂອກາດນີ້, ພັນເອກ ພອນພິລຸນ ປັນຍາສິລິ ໄດ້ມີຄຳເຫັນຕໍ່ກອງປະຊຸມ, ເຊິ່ງໄດ້ເນັ້ນໃຫ້ແຕ່ລະສະຫາຍທີ່ຢູ່ໃນຄະນະອະນຸກຳມະການດັ່ງກ່າວ ເອົາໃຈໃສ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເປັນຕົ້ນແມ່ນ ແບ່ງໜ້າທີ່ຄວາມຮັບຜິດຊອບແຕ່ລະວຽກງານ ເພື່ອໃຫ້ມີແບບແຜນວິທີໃນການປະຕິບັດວຽກງານຢ່າງຜົນສຳເລັດ. ພ້ອມນີ້, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ມີຄຳເຫັນແລກປ່ຽນເຊິ່ງກັນ ແລະ ກັນ ແຕ່ລະໜ້າວຽກງານ ແລ້ວເປັນເອກະພາບພ້ອມກັນນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.